ສະບາຍດີ ສະບາຍດີພໍ່ແມ່ພີ່ນ້ອງປ້ອງປາຍເໝິດສູ່ຜູ້ສູ່ຄົນ. ພົບກັບຊ່ອງບຸນເພັງອີກແລ້ວເນາະ. ມື້ນີ້ບຸນເພັງຊິມາເຮັດໝົກພີ່ນ້ອງ, ໝົກເຄື່ອງຊ້ອນສູ່ພີ່ສູ່ນ້ອງໄດ້ກິນເນາະ. ໄດ້ເຄື່ອງຊ້ອນມາໃໝ່ໆເນາະ, ນີ້ໄປໄດ້ຢູ່ຕະຫຼາດ ບໍ່ໄດ້ໄປຊ້ອນເອງເນາະ. ນີ້ ມາແຊບຂະໜາດເນາະ. ຊິມາເຮັດໝົກເນາະ, ໝົກໃສ່ໃບຕອງພີ່ນ້ອງ ຂ້າງໄຟ ສູ່ພີ່ສູ່ນ້ອງໄດ້ກິນເນາະ, ແຊບໆເລີຍເນາະ. ເຄື່ອງປຸງຂອງພີ່ນ້ອງນີ້ ກຽມມາຮຽບຮ້ອຍແລ້ວ, ກໍຊິມີໝາກເຜັດດິບເນາະ ຊອຍກັນຮຽບຮ້ອຍ, ຈະມີຂ່າ ມີໝາກເຜັດແຫ້ງໜ້ອຍໜຶ່ງເນາະ ກໍໃສ່ໃຫ້ມັນຫອມພີ່ນ້ອງ. ນີ້ ມີເຂົ້າຂົ້ວ ຜັກທຽມ ຊອຍມາຮຽບຮ້ອຍ, ເກືອ ແປ້ງນົວພີ່ນ້ອງ. ນີ້ ສິ່ງທີ່ຂາດບໍ່ໄດ້ຄືຜັກອີ່ຕູ່ ຜັກອີ່ຕູ່ເນາະ, ແຕ່ວ່າທ້ອງຖິ່ນອື່ນເອີ້ນໄດ້ກໍບໍ່ຮູ້ເນາະນີ້ເນາະ. ແລ້ວກໍຈະມີຜັກຫອມ ຊິມາປຸງສູ່ພີ່ສູ່ນ້ອງໄດ້ເບິ່ງນຳກັນເລີຍເນາະ. ກ່ອນອື່ນເຮົາກໍຊິເອົາຜັກຫອມໃສ່ກ່ອນພີ່ນ້ອງ, ໃສ່ລົງໄປເລີຍ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງປ້ອງປາຍເໝິດສູ່ຜູ້ສູ່ຄົນ. ພົບກັບຊ່ອງບຸນເພັງຫ້ວຍຊາຍອີກເຊັ່ນເກົ່າເຊັ່ນເຄີຍເນາະ. ມື້ນີ້ພາພີ່ພານ້ອງມາກິນໝົກເຄື່ອງຊ້ອນພີ່ນ້ອງ, ໄດ້ເຄື່ອງຊ້ອນມາໃໝ່ໆ ມາໝົກສູ່ພີ່ສູ່ນ້ອງໄດ້ກິນ, ກິນເຂົ້າເຊົ້ານຳກັນ. ມາ ແຊບໆ ພີ່ນ້ອງ. ກິນກັບເຂົ້າໜຽວຮ້ອນໆເນາະ. ໄດ້ເຄື່ອງຊ້ອນມາເນາະ ຫຼາຍເຕີບ ມາໝົກສູ່ພີ່ສູ່ນ້ອງໄດ້ກິນ. ມາກິນກັບໜໍ່ຂົມຕົ້ມພີ່ນ້ອງ, ແລ້ວກໍມີຜັກກັນຈອງ. ອັນນີ້ບໍ່ແມ່ນລວກເດ້ ບຸນເພັງຈືນມາເນາະ, ຈືນແລ້ວກໍຄັ້ນລົດດີ ແຊບໆ. ມາ ກິນເຂົ້າເຊົ້ານຳບຸນເພັງພີ່ນ້ອງ. ບໍ່ໄດ້ກິນດົນໆ ເຄື່ອງຊ້ອນເນາະ. ຂົ້າກັນດີຂະໜາດ ຕົ້ມໜໍ່ຂົມກັບເຄື່ອງຊ້ອນ. ຜັກກັນຈອງຈືນມາ ແຊບຫອມເນາະ ຈືນ. ຄັນເຮົາລວກນີ້ມັນຈະເມືອກໆ ໜ້ອຍໜຶ່ງເນາະ ອັນນີ້ມັນເປັນຈືນ ຄັດລົດດີມາ ຫອມໆ ເນາະ. ນົວດີຂະໜາດ. ຂໍໂທດຂໍອະໄພແດ່ເນາະ ມີສຽງລົບກວນໜ້ອຍໜຶ່ງ ສຽງລູກສຽງຫຼານ. ບໍ່ໄດ້ກິນດົນໆເນາະ ມາກິນມື້ນີ້ແຊບໆ ພີ່ນ້ອງ. ກິນເກືອບບໍ່ໝົດ. ບໍ່ໄດ້ໄປຊ້ອນເອງ ໄປຊື້ຢູ່ຕະຫຼາດເນາະ. ພໍດີໄປຈວບເຂົາເຈົ້າຂາຍ ຍ່າງກາຍບໍ່ໄດ້ ຂອງມັກ. ເອົາ ແນວໃດກໍຢ່າເນາະ ສຳລັບຄລິບນີ້ກໍຂໍຂອບໃຈໃນການຕິດຕາມຮັບຊົມຈົນຈົບຄລິບເນາະ. ຄລິບໜ້າຊິມາຫຍັງ ຄລິບໜ້າຊິມາຖ່າຍຫຍັງສູ່ພີ່ສູ່ນ້ອງໄດ້ເບິ່ງ ກໍຄອມເມັນມາໄດ້ເນາະ. ຢາກໃຫ້ເບິ່ງເພງກິນຫຍັງສູ່ພີ່ສູ່ນ້ອງໄດ້ເບິ່ງ ກົດຄອມເມັນເຂົ້າມາໄດ້ເດີເນາະ. ສຳລັບຄລິບນີ້ກໍຂໍຂອບໃຈ.